ເຫັນເພິ່ນຕຳເຂົ້າເລີຍ. ຢູ່ນີ້ຈັກຄົກຢູ່ນີ້? ສີ່ຄົກ. ເຂົ້າປີນີ້ເລີຍບໍ່? ໂດຍກະໝໍໃນເລີຍບໍ່ນະ? ເຂົ້າໃໝ່ ເຂົ້າປີ ຫຼານ ນາງນ້ອຍເພິ່ນມາຕັກນ້ຳ. ຝົນຕົກແລ້ວ ນ້ຳເລີ່ມມາແລ້ວເນາະ. ຜ່ານເນາະ ເປົ່າເອົາ ດີ. ໂອ້ຍ ແບບນີ້ຕະຫຼອດເດ້ເນາະ ຈົນອອກຮອດບ້ານລະເຕີງ. ໄອ້ເຂົາເທນີ້ ເຂົາກໍບໍ່ເທຮອດລຸ່ມເນາະ ມາວ່າເທໄວ້ຫຍັງຄານີ້ ມັນຍັງບໍ່ພົ້ນນະ ນີ້ເນີນນັ້ນນະ ເທໃຫ້ມັນສຸດເນີນ. ໂອ້ຍ ຈັບເຂົາລົດຫັ້ນນະ ນີ້ເທໃຫ້ມັນສຸດເນີນນີ້ເລີຍ ເປັນຈັ່ງໃດ? ງົບນ້ອຍໆ ງົບນ້ອຍບໍ່? ມັນງົບນ້ອຍຄືບໍ່ເທເປັນສ່ຳຫ້ອຍລົດມໍເຕີໄຊຂຶ້ນກໍພໍແລ້ວ. ໂອ້ ແໜ້ນຄັກເວີຍ ຄັກເນາະ. ແໜ້ນ ຄິດວ່າມັນຊິ ອັນ ຢູ່ວ່າອີເນີນໂຕນີ້ນີ້ ໂຕນີ້ເທບໍ່ ຫຼືເຂົາເທ ຫຼືບໍ່ເທ? ອໍ ບໍ່ໄດ້ເທເດ້ໂຕນີ້ ນັ້ນນະ ດິນເກົ່າ ດິນທີ່ເຂົາຂວັດຂຶ້ນມາ. ຖ້າລົດໃຫຍ່ນີ້ຂຶ້ນບໍ່ໄດ້ ລົງບໍ່ໄດ້ ຂຶ້ນເລີຍ ລົງກໍຂຶ້ນບໍ່ໄດ້ ຢ້ານມັນໜັກ. ເປັນໄງເນາະ ບໍ່ໄດ້ເລືອດເນາະ. ພຸ້ນ ຂ້ອຍຢ້ານທາງຂຶ້ນເຊບ້ານໂຕນັ້ນນະ ເພິ່ນດູດຫັ້ນນະ ນ້ຳເຊກໍຊິຂຶ້ນຫຼາຍ. ໄປທາງໃດກ່ອນ? ຂວາແລ້ວບໍ່? ນີ້ບໍ່? ພາລະກິດເຮົາຢູ່ຂວາມື. ສະບາຍດີພີ່ນ້ອງ ສະບາຍດີ FC ທຸກທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວພີ່ນ້ອງ. EP ນີ້ເດີນທາງເຂົ້າສູ່ໝູ່ບ້ານຊົນນະບົດ ໝູ່ບ້ານທີ່ບໍ່ມີໄຟຟ້າພີ່ນ້ອງ ໝູ່ບ້ານທີ່ຫ່າງໄກຈາກຕົວເມືອງເນາະພີ່ນ້ອງເນາະ. ໝູ່ບ້ານຂອງພີ່ນ້ອງຊົນເຜົ່າບລູ ຊົນເຜົ່າຕຣີພີ່ນ້ອງ ເຂດເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ. ເຂົ້າມາກໍເຫັນເພິ່ນຕຳເຂົ້າເລີຍພີ່ນ້ອງ. ຢູ່ນີ້ຈັກຄົກຢູ່ນີ້? ສີ່ຄົກ. ມີຜູ້ແລ້ວໄປແລ້ວກໍມີແລ້ວພີ່ນ້ອງ ສອງຄົນແລ້ວ ຕຳແລ້ວ. ຄັນບໍ່ຊັ້ນຊິໄດ້ ຄົນຊິໄດ້ຫຼາຍກວ່ານີ້. ເປັນວິຖີຊີວິດຍາມເຊົ້າໆ ເພິ່ນຕຳເຂົ້າ ຕຳເຂົ້າກິນເອງແຫຼະພີ່ນ້ອງ ຕຳເຂົ້າມາກິນ. ນີ້ເພິ່ນຕຳແລ້ວເດ້ພີ່ນ້ອງ FC ເພິ່ນເອີ້ນມາ ເພິ່ນເຂົ້າຊ້ອມມື. ເຂົ້າປີນີ້ເລີຍບໍ່? ໂດຍກະໝໍໃນເລີຍບໍ່ນະ? ເຂົ້າໃໝ່ ເຂົ້າປີນີ້. ເຈົ້າໄປຕອບເນາະ ພາສາເພິ່ນນະ ຕອບເພິ່ນກໍຫົວເດ້ ໂອ້ ພາສາລາວ ແມ່ນເຮົາຫົວ ພາສາລາວ ເຂົ້າ ໂອ້ ນີ້ນາງພອຍມາເດ້. ຫາກໍມາແຕ່ ມີແຕ່ ງວດນີ້ມີແຕ່ຄົນຜູ້ເຖົ້າຕຳ ປົກກະຕິຈະມີໄວລຸ້ນ ຜູ້ແຊຜູ້ສາວຕຳເຂົ້າ. ຊຸມເພິ່ນພັກນີ້ ທາງໄທແລ້ວເນາະ. ກະບຸງກະຕຸງກະຕາ ເຂົ້າລະຕຳເຂົ້າ. ໂອ້ ລະເອົາຫຳປົນນຳບໍ່? ເຮັດເອງ. ເອົາລະເບົາຢູ່. ກ່ອນມັນກ່ອນກະ ເຈົ້າບໍ່ມີບໍ່? ກ່ອນບັກໄຊເບິ່ງຢາກລົງແນວ. ເພິ່ນໄດ້ລູກສາວໄປຢູ່ເຮືອນເຂົາ ຈົບ ເບິດ. ກ່ອນແທ້ ກ່ອນນາງຊິລຳ ຢາກ ເປັນວິຖີຂອງເຂົາເຈົ້າ. ນີ້ໜ້າຈະແມ່ນເຮືອນຜູ້ເຖົ້າພີ່ນ້ອງ ກະທ່ອມຜູ້ເຖົ້າ. ຜູ້ເຖົ້ານີ້ຈະປຸກໃຫ້ຢູ່ຕ່າງແບບນີ້ພີ່ນ້ອງ. ເຮືອນກະທ່ອມຂອງຜູ້ເຖົ້າຈະຢູ່ແບບແມ່ຮ້າງນາງໝ້າຍຫັ້ນນະພີ່ນ້ອງ ຈະໃຫ້ຢູ່ແບບນີ້. ກະທ່ອມແມ່ໝ້າຍແບບນີ້ພີ່ນ້ອງ ຈະຢູ່ຕ່າງ ແລ້ວກໍກະທ່ອມຜູ້ສາວອີກຢູ່ຕ່າງອີກພີ່ນ້ອງ. ອັນນີ້ເຮືອນຄົນເດ້ພີ່ນ້ອງເດີ ເຮືອນຊາວບ້ານເພິ່ນ. ໂອ້ ນີ້ຫາກໍເຮັດບັນໄດໃໝ່ໆນະພີ່ນ້ອງ ໃໝ່ໆເດີ. ໄປໃສລະ? ເປັນຜູ້ສາວເດີພີ່ນ້ອງ ຜູ້ສາວ. ນີ້ລົກໄກ່ກໍຢູ່ກ້ອງທີ່ລ່າງນີ້ ລົກໄກ່ເດີ. ໝູ່ບ້ານຊົນເຜົ່າເລີຍລະ ໝູ່ບ້ານແບບນີ້ພີ່ນ້ອງ ໝູ່ບ້ານຂອງຊົນເຜົ່າລາວເທິງເນາະ ກໍຈະປະມານນີ້ພີ່ນ້ອງ. ໂອ້ ພວກນີ້ເພິ່ນຢູ່ອອກນອກໆໝູ່ເລີຍພີ່ນ້ອງ. ບ້ານສວນ. ກັນກະມາຍ. ຢູ່ຈັກຄົນ? ພີເລີກເຈັດ. ໂອ້ ກະມັນເລີກເຈັດ. ຍິນດົງອາວອາ ຂາດໆນະພີ່ນ້ອງ. ແມ່ກໍເສຍ ລູກໃພ້ກໍເສຍ. ບາລູກ ບາລຳລູກ ຍັງແຕ່ລູກນ້ອຍ. ກ່ອນເກັດບໍ່? ມະນຳມານ້ອຍ ມະນຳເຊີໃຫຍ່ກະມາຍ. ວາດສະໜາເນາະ. ເຈັບປ່ວຍ ນີ້ແຫຼະ ຕີລະຍອດ. ໂອ້ ເພິ່ນ ເຈົ້າຢູ່ກັບໃຜຊັ້ນຢູ່ນີ້? ຢູ່ກັບໃຜ? ຢູ່ກັບລູກຊາຍບໍ່? ແມ່ອອດນີ້ກັບກ້ອນບໍ່? ເອີ ເອົາກັບກ້ອນ. ກັນກະມາຍ ກ້ອນກະມາຍ ພີ່ນ້ອງ. ເພິ່ນ ຝົນຕົກເດ້ມື້ຄືນນີ້ ຝົນຕົກ ຝົນຕົກແຮງ ປຽກໝົດແລ້ວນີ້ ຜ້າບັດມຸງເດ້ ຜ້າໃບມຸງ. ໝູ່ບ້ານເພິ່ນກໍມີການພັດທະນາຢູ່ເດ້ພີ່ນ້ອງ. ອໍ ຕ້ອງເຮັດເຮືອນຫຼັງໃຫຍ່ເລີຍລະພີ່ນ້ອງ. ໂອ້ ນີ້ກໍຍົກໃໝ່ພີ່ນ້ອງ. ມີຄົນຢ້ານແຫຼະ ເດັກນ້ອຍຢ້ານແຫຼະພີ່ນ້ອງ. ອັນນີ້ກໍເຮັດຫຼັງໃໝ່ ຍົກໃໝ່. ຫຼັງນີ້ແຫຼະໃຫຍ່ກວ່າໝູ່ຫຼັງນີ້. ອໍ ໂຕ ພີ່ນ້ອງເອີຍ. ຈັກແມັດຄູນຈັກແມັດອັນນີ້ ເບິ່ງພີ່ນ້ອງ. ຊ່າງບໍ່ນີ້? ຊ່າງບໍ່? ເຈົ້າບໍ່ເປັນຊ່າງ? ຊ່າງໃຫຍ່ເດ້ນີ້ເນາະ. ເຮັດເຮືອນໃຫຍ່ອີ່ຫຼີອັນນີ້. ຈັກແມັດຄູນຈັກແມັດ? ຮະ? 6 ຄູນ 9. ໂອ້ ມັນເບິ່ງເຮົາຄືກວ່າ 6 ຄູນ 9 ນີ້ພີ່ນ້ອງ. ໃສ່ໄມ້ຫຼາຍເນາະ. ໂດຍ ບູ້ ໄມ້ນີ້ຫຼາຍຄິວຂະໜາດ ຫຼາຍແມັດກ້ອນຂະໜາດ. ຊິກແຊັກອີກພີ່ນ້ອງ ແຕ່ຢາກຕ່ຳໜ້ອຍໜຶ່ງເນາະ. ເຂົາແປະເອົາໄວ້ແບບນີ້ເດ້ພີ່ນ້ອງເອີຍ ເຂົາເຮັດເຮືອນນະ ມີແຕ່ແປະ ໃສ່ແປ້ນຫຼາຍ. ຖືວ່າໃຫຍ່ກວ່າໝູ່ໃນ ຖືວ່າໃຫຍ່ກວ່າໝູ່ໃນບ້ານນີ້ແຫຼະເນາະ ເຮັດແລ້ວນີ້ເນາະ ໃຫຍ່ກວ່າໝູ່ເລີຍ. ມາເຮັດສູງໆໜ້ອຍໜຶ່ງນີ້ ເທພື້ນພ້ອມ ຄັກເລີຍເນາະ ຢູ່ຫຼິ້ນຢູ່ຕາລາງເລີຍ. ຄັກແລ້ວ ຄັກແລ້ວພີ່ນ້ອງ. ປູກເຂົ້າໄຮ່ແລ້ວບໍ່ນີ້? ປູກແລ້ວບໍ່ເຂົ້າໄຮ່? ຍັງ ຍັງເນາະ. ອັນນີ້ ໂອ້ ມັນມີໄດປັ່ນໄຟອີກເນາະ ຄັກແລ້ວ. ລາວເຊົ່າບໍ່ ລາວຊື້ເອົາໄດນັ້ນ? ເອີ ໄດນັ້ນ ຊື້ເອງ ຊື້ເອງ ຊື້ເອງເລີຍ. ເພິ່ນເປັນຊ່າງເອງເລີຍນັ້ນ. ເຂົາຈ້າງເຮັດເທົ່າໃດເຮືອນຫຼັງໃຫຍ່ນີ້? ຈັກແຫຼະ 4 ລ້ານບໍ່? ຮະ? 4 ລ້ານ ອ້າຍນ້ອງກັນນັ້ນ. ອ້າຍນ້ອງເອົາ 4 ລ້ານເອົາ. ເອີ ໂອ້ ຄັນຈ້າງຊ່າງນອກບໍ່ໄດ້ເດ້ 4 ລ້ານນີ້. ໂອ້ ໄດ້ແລ້ວ. ຊ່ຳອ້າຍລະ 10 ປາຍ 10 ເນາະ ສ່ຳນັ້ນແຫຼະ. ກໍອ້າຍນ້ອງກັນເນາະ. ເອີ ຕ່າງຊອຍ. ຄະແນນລາວມີເຄື່ອງປັ່ນໄຟຄັກ. ຫຼານ ນ້ຳ ຮູ້ສຶກວ່ານ້ຳມາແຮງເດ້ບັດນີ້ ນາງນ້ອຍເພິ່ນມາຕັກນ້ຳ. ນີ້ແຕ່ນ້ຳໃກ້ໆໝູ່ບ້ານເພິ່ນເນາະ. ຝົນຕົກແລ້ວນ້ຳເລີ່ມມາແລ້ວເນາະ. ມາແຮງເນາະນ້ຳເນາະ. ຕັກນ້ຳກິນພີ່ນ້ອງ. ເພິ່ນຕ້ອງໄປແບບນຳກັນເດ້ ຕຽມແລ້ວ ໝົກສີຕຽມແລ່ນແລ້ວ. ນ້ຳກິນພີ່ນ້ອງ. ມັນເປັນເສື້ອກັນຕອງຄືຊິດີກວ່ານີ້ເນາະ. ໃສ່ຜ້າຂາວເນາະ. ຜ້າຂາວມາມັດໃສ່. ເອົາໄປໃສ່ກະຕິກນີ້ມັນຈະສະອາດເດ້. ໂອ້ ບັດນີ້ ນາງນ້ອຍນີ້ບໍ່ໄດ້ຕຳເຂົ້າບໍ່? ນີ້ສອງສາວໃນຊົນນະບົດ. ໂອ້ ຫອມກະແປ້ງເດ້ ໄດ້ກິນແຕ່ກະແປ້ງ. ບໍ່ໄດ້ຕຳເຂົ້າບໍ່ມື້ນີ້? ບໍ່. ຜູ້ນີ້ຕຳແລ້ວເລີຜູ້ນີ້. ນາງຫຍັງກໍຜູ້ນີ້ ນາງຫຍັງ ນາງຫຍັງກໍຊື່ລາວລືມແລ້ວບໍ່? ອ້າຍແງນ ລູກເຮົາ. ລູກເຈົ້າບໍ່ນີ້? ເອີ ນາງແງນຕຳເຂົ້າແລ້ວແລ້ວບໍ່? ໂອ້ຍ ຜູ້ສາວໃນຊົນນະບົດນີ້ຂີ້ອາຍຂະໜາດໃດພີ່ນ້ອງ. ອັນແມ່ໃຫຍ່ນະໄປຕັກນ້ຳແລ້ວພີ່ນ້ອງ. ນີ້ພີ່ນ້ອງ ພາບບັນຍາກາດໃນຊົນນະບົດພີ່ນ້ອງ ໃຫ້ເບິ່ງໃຫ້ຊົມນຳກັນ. ໂອ້ ດອກຄູນ ດອກຄູນໃນຊົນນະບົດ ບັນຍາກາດ. ໂອ້ຍ ຄືສຽງ ກົບ. ໂອ້ຍ ງາມດອກຄູນ. ເຮົາເຂົ້າມາຊ່ວງນີ້ ຮູ້ສຶກວ່າຊາວບ້ານກໍຢູ່ບ້ານເນາະ. ແມ່ນ. ເຂົາເຈົ້າຕຽມ ຖາງໄຮ່ກໍແລ້ວແລ້ວ. ເລີ່ມປູກເຂົ້າແລ້ວບາດນີ້. ປູກເຂົ້າ. ລໍອີກ ໃຫ້ຝົນຕົກອີກ ແລ້ວເຂົາເຈົ້າປູກເຂົ້າ. ບາງເຈົ້າກໍປູກແລ້ວໄດ໋ ຖາມນະ. ປູກແລ້ວບໍ່? ປູກແລ້ວ. ເຂົາເຈົ້າວ່າໃຫ້ໝົດເດືອນ 5 ລາວເຮົາອີກປະມານ 3-4 ມື້ນີ້ ແລ້ວກໍເດືອນ 6. ໂອ້ ເດືອນ 6 ລາວເຮົາກໍ ເຂົາກໍໄປນຳໄຮ່ປູກໄຮ່ ໄປປູກແປນນີ້ທັງ